ເອົາ ທັກທາຍສະບາຍດີທຸກຄົນ. ມື້ນີ້ມາດຳປາເນາະ ມາດຳຍິງປາຢູ່ອ່າງນ້ຳເທີນເນາະ. ໂອ້ ດົນແລ້ວບໍ່ໄດ້ເຮັດຄລິບພີ່ນ້ອງ ເພາະວ່າກຳລັງປູກມັນຕົ້ນ ແລ້ວກະຊ່ວງພັກປີໃໝ່ຫັ້ນກະບໍ່ໄດ້ໄປໃສເນາະ. ມື້ນີ້ມາຫາຢູ່ຫາກິນເຊັ່ນເຄີຍ ປົກກະຕິຄືເກົ່າເນາະ. ຊີວິດຊາວໄຮ່ຊາວນາ ວ່າງຈາກວຽກຈາກງານແລ້ວກະມາຫາຢູ່ຫາກິນ. ມາພີ້ພີ່ນ້ອງ ມື້ນີ້ນະ ມາອ່າງນ້ຳເທີນເນາະ. ພານໃຫຍ່ເພິ່ນມາຊວນມາຍິງປາໜ້າອ່າງນ້ຳເທີນເນາະ. ເຕີມພະລັງສາກ່ອນເພິ່ນວ່າ. ກຳລັງໄປລ່າປາເນາະ. ເອົາ ໄປລຸ້ນນຳກັນຊິໄດ້ຫຼືບໍ່ເນາະ. ໝານຫຼືບໍ່ໝານບໍ່ຮູ້ ແລ້ວແຕ່ໂຊກ. ວ່າ ພານເພິ່ນວ່ານ້ຳຂຸ່ນ ເພິ່ນວ່າ ຊິເຫັນປາບໍ່ ເພິ່ນວ່າເນາະ. ປາໂທ້ ແຕ່ວ່າອາກາດບໍ່ໄດ້ນະ ລະມັດລະວັງເຂົາບໍ່. ຮອຍເຈົ້າຖິ່ນພີ່ນ້ອງເອີຍ ຮອຍຊ້າງພຸ້ນນະ. ຫາກະຂຶ້ນຈາກນ້ຳນີ້ໄດ໋ນີ້ເນາະ ຊ້າງລົງມາຫຼິ້ນນ້ຳນີ້ ພຸ້ນ. ໄດ້ລະມັດລະວັງພີ່ນ້ອງເອີຍ ມີເຈົ້າຖິ່ນ ເຈົ້າປ່າໃຫຍ່ເພິ່ນ ມີຊ້າງນີ້ເນາະ ພຸ້ນ. ໂອ້ ນັ້ນນີ້ແຫຼະ. ເບິ່ງຮອຍນີ້ໄປທາງນັ້ນນີ້ ໄປກາງເວັນນີ້ຄືຊິບໍ່ເປັນຫຍັງ. ໂອ້ ຮອຍຊ້າງເດ້ນີ້ພີ່ນ້ອງເອີຍ ຮອຍເຈົ້າຖິ່ນເດ້ນີ້ເນາະ. ຕາຍ ຕາຍ ຕາຍ. ເປັນຕາຢ້ານເດ້ພີ່ນ້ອງເອີຍ ພຸ້ນ ເມື່ອຄືນພຸ້ນ. ໂອ້ ປານີ້ກະບ່ອນຫຼາຍຢູ່ແທ້ນະ. ຮອຍຂຶ້ນ ຂຶ້ນ. ຂ້ອຍກໍຊິໄປຈຸດຫັ້ນຈິ ຈຸດເຮົາອ້ອຍກະຮອກນີ້ຈິ ໂຕນີ້ນະ. ວ່າ ຕິດດຽວ ອັນນີ້ກະຮ້ອງໂຕນີ້ແລ້ວວະ. ໂອ້ ເລີກເປັນອັນນີ້ ແລ້ວກໍຂຶ້ນອີກ ພຸ້ນນະ ເກືອນໄປໝົດນີ້ ນີ້ ຂີ້ມັນນະ ຂີ້ເຈົ້າປ່າ. ໂອ້ ອັນຕະລາຍພີ່ນ້ອງເອີຍ ບໍ່ກ້າໄປເດ້ນີ້ເນາະ. ໂອ້ ຍັງໃໝ່ໆເດ້ພີ່ນ້ອງ ພຸ້ນນະ. ປາກະບ່ອນຫຼາຍຢູ່ພີ່ນ້ອງເອີຍ ປານ້ອຍເນາະ. ມັນຈັກໂຕນີ້ນະ. ໂອ້ ຂໍອະນຸຍາດເດີພີ່ນ້ອງເດີ ກວດເບິ່ງຮອຍເຈົ້າຖິ່ນສາກ່ອນ ແມ່ນມັນໄປທາງໃດນີ້ນະ. ໂອ້ ນີ້ ມັນລົງນ້ຳ ເມື່ອຄືນນີ້ບໍ່ຈັກນີ້ນະ. ໂອ້ ເມື່ອຄືນ ເປັນໂຂງພຸ້ນເດ້ພີ່ນ້ອງເອີຍ ມັນບໍ່ແມ່ນນ້ອຍໆໂຕເດ້ນີ້ນະ ໝຸ່ນໝົດນີ້. ແມ່ນບໍ່ລະ ມັນ ໂອ້ ປາ ມັນລົງດື່ມນ້ຳຊື່ໆບໍ່ເຮີ້ຍ. ໝຸ່ນໝົດ ເຈົ້າປ່າໃຫຍ່ເພິ່ນ ເພິ່ນລົງມາກິນນ້ຳ ແຕ່ໄທເຮົານີ້ຕິ ບໍ່ກ້າໄປນີ້ນະ. ຍິງແຫກໝານ ຍິງແຫກໝານ ຊອກອັນກິນເຂົ້າງາຍກ່ອນເພິ່ນວ່າ. ນີ້ໝານລະເດ້ນີ້ນະ. ກົດລະບຽບລະ ໂຕນ້ອຍກໍໄດ້ຍິງທຳອິດນະ. ໝານແລ້ວ ໄດ້ກິນງາຍແລ້ວ. ຊິແຫຼະ. ປາປາກໂຕແລກແຫກໝານ. ໂອ້ ໄດ້ກິນງາຍແລ້ວມື້ນີ້. ໂອ້ ດຳລົງບຶດດຽວໄດ້ລະພີ່ນ້ອງເອີຍ. ໂອ້ ຄັກຫຼາຍ ຄັກຫຼາຍ. ປາພົນ ປາພົນ ປາບັກຫຼາຍໆ ພີ່ນ້ອງ ແຕ່ບໍ່ຮູ້ວ່າມັນປາຫຍັງ. ມີບໍ່? ນ້ຳຂຸ່ນ ບໍ່ເຫັນ. ມາແລ້ວເນາະ. ເປັນອະໄລ? ໂອ້ ປາໄດວະ. ໂອ້ ເຫັນແລ້ວພີ່ນ້ອງ ເຫັນດຶງຂຶ້ນແລ້ວ ເຫັນດຶງຂຶ້ນແລ້ວ. ນັ້ນ ປານິນ. ຮະ? ປານິນ ປານິນວະ? ເອົາ ນີ້ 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 ປາໄດນະ. ໂອ້ຍ ເຫັນໃຫ້ຄູນໂພດ. ປານິນກໍເອົາ ປານິນກໍເອົາ. ນັ້ນ ໝານແລ້ວ ແຕ້ມທີສອງ. ເອົາເສື້ອນ້ຳກະປ໋ອງມາ. ຍັງບໍ່ທັນເຫັນໜ້າ ສົມຍົກໂປ້ກ່ອນແຫຼະ. ຢູ່ວ່າສາຍເຈິກໜ້ອຍໄປຫັ້ນ. ຊອກດຳແຖວນີ້ລະເນາະ. ພານເພິ່ນວ່າປາໃນມາແຕ່ບໍ່ເຫັນ ນ້ຳຂຸ່ນໂພດ ກໍເລີຍຍິງປານິນນີ້ຊະ ເພິ່ນວ່າ. ບໍ່ຮູ້ວ່າຕ້ອງໄດ້ເອົາເຊືອກມານຳ ແຕ່ຊິອຶດເອົາເລີເຊືອກຢູ່ເຮືອນ. ບໍ່ ເຊືອກເຂົ້າມອງອັນນີ້ກໍໄດ້ນະ. ມັດແລ້ວເອົາໄປແຊ່ນ້ຳວະ. ຫາກໍໄດ້ປານິນໂຕໜຶ່ງ ອັນໂຕທີ່ເອົາໃຫຍ່ນະພີ່ນ້ອງ. ກໍພໍໄດ້ກິນເນາະ ສ່ຳນີ້ກໍ ຫ້ວຍ ກໍໄດ້ລະໄດ໋ ດຳບໍ່ຮອດຊົ່ວໂມງສ່ຳນີ້. ຜູ້ ປານີ້ຍັງບ່ອນຢູ່ຫັ້ນນະ ຜູ້. ພານເພິ່ນວ່າເຫັນຟອດ ເຫັນຟອດປານິນ ເຫັນຟອດປາໄນເນາະ ເພິ່ນຊິລົງໄປອີກເທື່ອໜຶ່ງ ລອງເບິ່ງ ແຕ່ວ່າຍັງຢູ່ເລິກເພິ່ນວ່າ. ຫອຍເຈົ້າຖິ່ນມີຢູ່ທົ່ວທີບພີ່ນ້ອງເອີຍ ພຸ້ນນະ. ຫອຍເຈົ້າປ່າໃຫຍ່ພຸ້ນນະ ມັນລົງຫຼິ້ນນ້ຳ ແຕ່ວ່າກໍເອົາເກົ່າແລ້ວໂຕນີ້. ໂອ້. ຜ່ານໄມເພິ່ນເຫັນພອດປາ ປາບ່ອນ ປາໄນຫັ້ນແຫຼະ. ນີ້ແຫຼະພີ່ນ້ອງ ວິທີການຂອງພານ ຄັນວ່າເຫັນພອດປາແລ້ວເພິ່ນຈະດຳແບບຊຶ້ງໆ ແນວນີ້ເດ້ ຕື້ນກະດຳ ມັນຫາກເຂົ້າມາເອງ ເພິ່ນວ່ານະ. ບໍ່ເຫັນຫວາ? ມັນປາທີ່ເດີ. ສັນຊາດຍານຂອງພານເນາະ ເພິ່ນຫາກຮູ້ເອງ ເພິ່ນຫາກມີເຊັນສະເພາະເພິ່ນ ເພິ່ນວ່າ. ເອົາ ລໍລຸ້ນພີ່ນ້ອງ ລໍລຸ້ນ. ຂໍອະໄພເດີພີ່ນ້ອງເດີ ບໍ່ໄດ້ຕັ້ງຂາໂທລະສັບເນາະ ມັນອາດຈະສັ່ນໜ້ອຍໜຶ່ງ. ຢ້ານພີ່ນ້ອງເອີຍ ມັນມີຮອຍເຈົ້າປ່າຫຼາຍ. ເມື່ອກີ້ກໍຍິນສຽງຄຳລາມ ແຕ່ວ່າຍັງຢູ່ໄກຢູ່ເນາະ ກະຢ້ານພີ່ນ້ອງ ບໍ່ໄດ້ຕັ້ງກ້ອງ ບໍ່ໄດ້ຕັ້ງຂາໂທລະສັບເນາະ ຖ່າຍ ໄດ້ຈັບຖ່າຍແນວນີ້ລະ. ເຫັນຂາວໆຂຶ້ນມາແລ້ວພີ່ນ້ອງ ລໍລຸ້ນຢູ່ນີ້ທາງນີ້ ນ້ຳຂຸ່ນໂພດເພິ່ນວ່າ. ຍິງໄດ້ໂຕໜຶ່ງ ແຕ່ບໍ່ຮູ້ວ່າໃຫຍ່ຫຼືນ້ອຍບໍ່. ຈັບຂາວໆຂຶ້ນມາແລ້ວພີ່ນ້ອງເອີຍ. ປາກະເລີຍ ປາສູດລະ ປາສູດ. ຄິດວ່າປາເຍີ ເອີ ຄິດວ່າປາເຍີ ນ້ຳຂຸ່ນໂພດ ເພິ່ນຍິງເລີຍເພິ່ນວ່າ. ເອົາ ປາສູດກໍເອົາ ນີ້ ມັນກໍບໍ່ໄດ້ນ້ອຍແລ້ວນີ້ນະ 2 ໂຕໂລນີ້ ໄຊນີ້ 2-3 ໂຕໂລ. ໂອ້ຍ ເອົາ ເກັບແຕ້ມໄປ. ເອົາ ພານໃໝ່ເພິ່ນວ່າຊິໄປຟາກນັ້ນ ແຕ່ວ່າຂໍໂທດຫຼາຍໆເນາະພີ່ນ້ອງ ຈານເຄນໄປນຳບໍ່ໄດ້ເນາະ ມັນມີເຄື່ອງ ມີອຸປະກອນ ຂ້າມນ້ຳໄປນຳບໍ່ໄດ້ເນາະ ເພິ່ນຊິລອຍຂ້າມໄປຟາກຫັ້ນ ລອງເບິ່ງ. ກໍມີແຕ່ນັ່ງລໍຖ້າລຸ້ນຢູ່ນີ້ລະເນາະພີ່ນ້ອງເນາະ ຊິໄດ້ຕື່ມບໍ່. ພານເພິ່ນຊິໄປທາງນັ້ນເນາະ ເຮົາລະແມ່ນມີແຕ່ລໍລຸ້ນຢູ່ພີ້ເນາະ. ນັ່ງຢູ່ພີ້ລໍລຸ້ນພີ່ນ້ອງ ໄປນຳບໍ່ໄດ້ ເຫັນພານໃໝ່ເພິ່ນຢູ່ແຕ່ໄກພຸ້ນ ຊູມກ້ອງໄປ ກ້ອງອາດຈະມົວ. ເມື່ອກີ້ຄືວ່າເຫັນຖິ້ມປາຂຶ້ນຝັ່ງເນາະ ຄືຊິໄດ້ໂຕໜຶ່ງຕື່ມແຫຼະ. ເພິ່ນຍັງຊິດຳຕໍ່ຢູ່ພີ່ນ້ອງ ໄດ້ແລ້ວເນາະ ເຫັນຖິ້ມປາຂຶ້ນມາ ແລ້ວກໍເຫັນຫິ້ວປາມາເນາະ. ເພິ່ນຊິດຳອີກລະ ກ້ອງຊູມພີ່ນ້ອງ ຊູມໄກ ກະອາດຈະມົວໜ້ອຍໜຶ່ງເນາະ. ເມື່ອກີ້ນີ້ເຫັນເພິ່ນເອົາປາຂຶ້ນໄປໄວ້ໂຕໜຶ່ງ. ເອົາ ລໍລຸ້ນໄປພີ່ນ້ອງ ຄືຊິໄດ້ດອກ ພໍໄດ້ກິນພີ່ນ້ອງເອີຍ ບໍ່ພາດ. ຄົນລະຟາກນ້ຳພີ່ນ້ອງເອີຍເນາະ ກ້ອງນີ້ຊູມຊື່ໆເນາະ. ເບິ່ງເດີ ຄັນວ່າບໍ່ຊູມນີ້ມັນກໍໄກເຕີບເດ້ ພຸ້ນເນາະພີ່ນ້ອງ ບໍ່ເຫັນພຸ້ນລະເນາະ. ອັນນີ້ຊູມເຂົ້າມາ ພາບມັນອາດຈະບໍ່ຊັດເຈນປານໃດເນາະ. ມາແລ້ວ ພານເພິ່ນມາແລ້ວ ລໍຖ້າ. ໄດ້ບໍ່? ນັ້ນ ປານໃດ? ເດ້ ກະໝານຢູ່ເດ້ຊັ້ນນະ. ໂອ້ ປາສູດໃຫຍ່ເນາະ. ໄດ້ປາສູດ ປາໄນໂຕໜຶ່ງ. ບໍ່ຄ່ອຍປານໃດເນາະ. ຄັກແລ້ວສ່ຳນີ້ນະ. ນັ້ນ ອາກາດຮ້ອນໂພດ. ໄດ້ສີ່ຫ້າໂຕເນາະ ນະ ພໍໄດ້ກິນຢູ່. ກາຍແລງຊິຄ່ຳໆ ຕອນນີ້ຊິບໍ່ມີໃຜ ມີແຕ່ດຳຫະໄປແຕ່ລະໂຕ. ອ່ະ ສ່ຳນີ້ລະມື້ນີ້. ໂຕໂລໜຶ່ງເນາະ ໄຊໂລ ໄຊໂລ. ປາໄນ ປາສູດກະໄຊໂລກວ່າ 2 ໂລພຸ້ນບໍ່ ປາສູດ. ເບິ່ງມືນີ້ ໂອ້ ໄຊ 2 ໂລພຸ້ນໄດ໋ນີ້ນະ 2 ໂລປາຍພຸ້ນນະນີ້. ປານິນນີ້ກໍຄືດຽວນີ້ນະ ໄຊ 2 ໂລ ປາໄນໄຊໂລ. ອ່ະ ກໍພໍໄດ້ກິນຢູ່ ພໍໄດ້ກິນ. ມາບໍ່ທັນຮອດເຄິ່ງມື້ຊ້ຳເນາະ. ຫາກະ 11 ໂມງເກືອບເຄິ່ງ ມາປະມານ 9 ໂມງນີ້ລະ. ອ່ະ ຊິປີ້ງປາສອງໂຕນີ້ກິນເຂົ້າງ່າຍບັດນີ້. ໂຕຫັ້ນເກັບໄວ້ມື້ກິນບ້ານ. ນັ້ນ ໂອ້ ຄັກແລ້ວນີ້ນະ. ເຖິງເວລາປີ້ງປາກິນເຂົ້າສວຍແລ້ວພີ່ນ້ອງ. ປີ້ງສອງໂຕ ສອງໂຕນ້ອຍຫັ້ນລະເນາະ. ສອງໂຕໂລ ສອງໂຕນີ້ປະມານໂລໜຶ່ງນີ້ແຫຼະນີ້. ກິນເຂົ້າສວຍ ກິນເຂົ້າປ່າພີ່ນ້ອງເອີຍ. ໂຕ 5 ຂີດ ບ່ອນວ່າຫັ້ນ ຢາກວ່າ 80 80 ເປັນປາໄດ້ຢູ່. ປາໄນ ໂນລະນຳ ກຽມແຫ້ງລະຍັງຮອດຫັ້ນ ແລ້ວມັນ ເນາະ ເຂົ້າອິນຢູ່ແມ່. ອ່ະ ປີ້ງປາສຸກແລ້ວ ກິນເຂົ້າສວຍກ່ອນພີ່ນ້ອງເອີຍ. ຫິວເຂົ້າແລ້ວບັດນີ້. ໂອ້ ຄັກຫຼາຍ ມາກິນເຂົ້າປ່ານີ້. ປາສອງໂຕ ສອງຄົນກິນໝົດໂລໜຶ່ງຄັກແນ່ມື້ນີ້. ບໍ່ຮອດກໍຍັງນ້ອຍ. ຊິມເບິ່ງກ່ອນ ກິນແຕ່ຊີ້ນປາລົງ. ຄັກຫຼາຍ. ແຈ່ວມາ. ຮະ ມາກິນເຂົ້າສວຍນຳກັນພີ່ນ້ອງ. ໂອ້ ປາສົດຄັກ. ຫຼັງຈາກກິນເຂົ້າທ່ຽງແລ້ວ ແລ້ວກໍເດີນທາງຕໍ່ ໄປດຳຈັກເລັກຈັກນ້ອຍເນາະ ຈັກບຶດ ແລ້ວກໍຄ່ອຍກັບເມືອ. ດຽວນີ້ປານີ້ ຍັງເຫຼືອແຕ່ສາມໂຕໃຫຍ່ຫັ້ນລະເນາະ ສອງໂຕນ້ອຍຫັ້ນກິນເຂົ້າສວາຍເມື່ອກີ້ນີ້ແຫຼະພີ່ນ້ອງເອີຍ. ຢ່າເນາະ ນ້ຳຂຸ້ນໂພດ. ຢູ່ເທິງນີ້ຄືວ່າຊິໃສ ແຕ່ວ່າດຳລົງໄປລຸ່ມພຸ້ນມັນຂຸ້ນ ບໍ່ເຫັນຫຍັງເລີຍ. ໄດ້ຢ່າແຕ່ເທົ່ານີ້ລະ. ໂອກາດໜ້າ ໂອກາດໜ້າ. ກໍໄດ້ປາສາມໂຕເນາະ ສອງໂຕຫັ້ນກິນເຂົ້າສວາຍແລ້ວ ແລະ ລຽບຮ້ອຍເນາະ. ສາມໂຕນີ້ກໍ ໂອ້ຍ 4-5 ໂລພຸ້ນເດ້ພີ່ນ້ອງເອີຍ ກໍພໍກິນຢູ່ເນາະ. ນີ້ກໍໃຫຍ່ເຕີບ ໂຕໜຶ່ງໄຊໂລ ໂລກວ່າ 2 ໂລພຸ້ນແຫຼະເນາະ. ມັນປາໃຫຍ່ເນາະ ໄດ້ສາມໂຕ.